ຂໍສະແດງຄວາມດີໃຈ ແລະ ຍ້ອງຍໍອີກເທື່ອໜຶ່ງກັບການເລື່ອນຊັ້ນໃຫ້ນາຍຕຳຫຼວດໃນຄັ້ງນີ້. ແລະ ທ່ານຜູ້ຊົມ, ຈາກຂ່າວດັ່ງກ່າວ ມາຕໍ່ກັນທີ່ຝຶກອົບຮົມເຈົ້າໜ້າທີ່ທະບຽນວິສາຫະກິດທົ່ວປະເທດຄັ້ງທີ 1. ຊຸດຝຶກອົບຮົມວຽກງານທະບຽນວິສາຫະກິດທົ່ວປະເທດຄັ້ງທີ 1 ແມ່ນໄດ້ຈັດຂຶ້ນໃນວັນທີ 30 ມີນາ 2015 ນີ້ ຢູ່ທີ່ສະຖາບັນຄົ້ນຄວ້າເສດຖະກິດ ແລະ ການຄ້າ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສົມຈິດ ອິນທະມິດ ລັດຖະມົນຕີຊ່ວຍວ່າການກະຊວງອຸດສາຫະກຳ ແລະ ການຄ້າ, ມີບັນດາຫົວໜ້າກົມ, ຫົວໜ້າພະແນກ, ຮອງພະແນກ ພ້ອມດ້ວຍພະນັກງານ ແລະ ນັກຝຶກອົບຮົມເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານ ດຣ. ສົມພວງ ພຽນພິນິດ ຫົວໜ້າກົມທະບຽນ ແລະ ຄຸ້ມຄອງວິສາຫະກິດໄດ້ກ່າວວ່າ, ການຈັດຊຸດຝຶກອົບຮົມວຽກງານທະບຽນວິສາຫະກິດຄັ້ງນີ້, ນັກຝຶກອົບຮົມຈະໄດ້ຮຽນຮູ້ກ່ຽວກັບການກວດສອບຄວາມຖືກຕ້ອງ, ການເຊັນ ຫຼື ການຢັ້ງຢືນເອກະສານທາງກົດໝາຍກ່ຽວກັບທະບຽນວິສາຫະກິດ, ການຕິດຕາມກວດກາກ່ຽວກັບການຈັດຕັ້ງທຸລະກິດ ຫຼື ການປະຕິບັດຕາມທີ່ລະບຸໃນສຳນວນທະບຽນ, ການນຳໃຊ້ມາດຕະການດ້ານກົດໝາຍຕໍ່ການລະເມີດ, ການເຊັນໂຈະການເຄື່ອນໄຫວທຸລະກິດຕາມຄຳສັ່ງຂອງພາກສ່ວນທີ່ກ່ຽວຂ້ອງ, ການໃຫ້ຄຳປຶກສາທາງດ້ານກົດໝາຍທີ່ຮັດກຸມ, ຊັດເຈນແກ່ຜູ້ບໍລິການ, ເປັນຕົ້ນແມ່ນຄວາມຮູ້ພື້ນຖານກ່ຽວກັບວິສາຫະກິດ, ບັນດານິຕິກຳຈັດຕັ້ງຜັນຂະຫຍາຍກົດໝາຍວິສາຫະກິດໃນວຽກງານວິສາຫະກິດ, ຂັ້ນຕອນໃນການແຈ້ງການ, ການບໍລິການຂຶ້ນທະບຽນວິສາຫະກິດ ແລະ ການຄຸ້ມຄອງ, ການປົກປັກຮັກສາຂໍ້ມູນວິສາຫະກິດ. ທັງນີ້ກໍເພື່ອຮັບປະກັນປະສິດທິຜົນຂອງການປະຕິບັດວຽກງານ ແລະ ປ້ອງກັນຄວາມຜິດພາດໃນຂໍ້ກົດໝາຍ, ເຊິ່ງອາດເປັນຜົນກະທົບຕໍ່ວຽກງານ ຫຼື ເປັນຜົນຕໍ່ການປະຕິບັດໜ້າທີ່ຂອງເຈົ້າໜ້າທີ່ທີ່ທະບຽນວິສາຫະກິດ. ດັ່ງນັ້ນ, ເຈົ້າໜ້າທີ່ທຸກຄົນຕ້ອງໄດ້ຜ່ານການບຳລຸງ ຫຼື ຝຶກອົບຮົມຄວາມຮູ້ຂັ້ນພື້ນຖານກ່ຽວກັບກົດໝາຍວ່າດ້ວຍລັດວິສາຫະກິດ ແລະ ຂະບວນການຄຸ້ມຄອງບໍລິຫານວຽກງານທະບຽນວິສາຫະກິດໃນລະດັບທີ 1 ແນ່ນອນ. ຈິດສຳນຶກໃນການເປັນ